ພາມາເຮັດດອກໄມ້ໄຫວ້ພະງາມໆເດີທຸກຄົນ, ເຮັດງ່າຍໆ ດ້ວຍດອກດາວເຮືອງ ແລ້ວກໍໃບເຕີຍເຮົາເອງເນາະ. ແຕ່ກ່ອນນີ້ຂໍເລົ່າໄປກ່ອນວ່າ ໄດ້ຊື້ເນາະ, ຖ້າຢາກໄດ້ດອກໄມ້ງາມໆແບບນີ້ ໄປໃສ່ບາດ ຫຼືໄປວັດອີ່ຫຍັງປະມານນີ້ເນາະ, ສ່ວນຫຼາຍຊ່ວງເຂົ້າພັນສາເນາະ ເຂົາເຈົ້າຈະເອົາມາເລື້ອຍໆ. ເປັນນຳຊ່ວງນັ້ນຫັ້ນ ແບບໄຫວ້ພະດີບໍ່ຈັກເນາະ, ຄົນຕ້ອງໄປວັດ ສິນນັ້ນສິນນີ້ປະມານນີ້ເນາະ. ຊື້ມາແຕ່ຊຽງຄານ, ເພິ່ນຊື້ມາແຕ່ຊຽງຄານໄດ໋ ມາຂາຍຕໍ່ແຖວບ້ານແຕ່ຂ້ອຍເນາະ. ຈື່ບໍ່ຜິດ ຊ່ວງເງິນອັນ 5,000 ກີບຫັ້ນ ລະແມ່ນອັນລະ 20 ບາດເນາະ, ຊ່ວງເງິນ 25 ຫັ້ນນະ. ແລ້ວຫຼັງມານີ້ກໍແມ່ນອັນ 10,000 ເນາະ, 7,000 10,000 12,000 15,000 ແລ້ວແຕ່ຂະໜາດດອກໄມ້ ຄວາມງາມເນາະ, ກໍຈະມີດອກຂາວດອກຫຍັງສັບປົນກັນໄປເນາະ, ແຕ່ລະດອກແຕ່ລະອັນໃດຫັ້ນນະ. ແຕ່ວ່າມື້ນີ້ພາມາເຮັດເດີທຸກຄົນເດີ, ງາມໆນີ້ເລີຍທຸກຄົນ, ເຮັດງ່າຍໆ. ທີ່ສຳຄັນໃບເຕີຍຕ້ອງງາມທຸກຄົນ. ຊ່ວງນີ້ໃບເຕີຍຍາມແລ້ງບໍ່ງາມປານໃດເນາະ, ກໍຈະປູກໃໝ່ໃຫ້ມັນງາມໆ ຂຽວໆ ທຸກຄົນ. ເຫັນໄໝ ຈະມີສີເຫຼືອງ ແລ້ວກໍສີສົ້ມ. ເບິ່ງຈັ່ງຊີ້ຄືສີເຫຼືອງງາມກວ່າທຸກຄົນເນາະ, ມັນຈະຮຸ່ງຈະແຈ້ງກວ່າ. ສີສົ້ມນີ້ມັນຄືເປັນສີເຂັ້ມໆ ຄືມືດໆເນາະ, ແຕ່ວ່າຕົວຈິງນີ້ກໍງາມບໍ່ແພ້ກັນເລີຍທຸກຄົນເນາະ. ຢ່າລືມໄປເຮັດກັນເດີທຸກຄົນເນາະ, ເອົາໄປໃສ່ບາດ.